ະບາຍດີອາຈານ, ນ້ອງຊື່ ທະນົງລິນ ແສງຖະໜອມ. ມື້ນີ້ນ້ອງຈະມາສາທິດກ່ຽວກັບການກວດລະບົບຫາຍໃຈ. ກ່ອນອື່ນແມ່ນຈະເຂົ້າຫາຄົນເຈັບກ່ອນ. ໂດຍ ສະບາຍດີອ້າຍ, ນ້ອງຊື່ ທະນົງລິນ ແສງຖະໜອມ ເປັນນັກສຶກສາການແພດປີ 1. ນ້ອງຂໍອະນຸຍາດສອບຖາມປະຫວັດອ້າຍເດີ. ໂດຍ ອ້າຍຊື່ຫຍັງເດ? ຊື່ລົດ. ອາຍຸຈັກປີ? 30 ປີ. ຢູ່ບ້ານໃດ? ບ້ານໂຕງ ເມືອງປາກເຊ ແຂວງຈຳປາສັກເຮົານີ້ເອງ. ໂດຍ ສາເຫດທີ່ອ້າຍເຂົ້າມາມ່ວງແມ່ນເປັນຫຍັງເດ? ມີອາການໄອ. ໂອ້ ໄອໄດ້ຈັກວັນແລ້ວ? ໄອໄດ້ 2-3 ວັນແລ້ວ. ໂອ້ ໄອຊົ່ວຄາວຫຼືວ່າໄອເປັນປະຈຳ? ໄອຊົ່ວຄາວ. ໂອ້ ມັກໄອເວລາໃດ? ເຊົ້າບໍ່ ຫຼືແລງ? ຍາມເຊົ້າ. ໂອ້ ໄອແຫ້ງບໍ່ ຫຼືວ່າໄອມີຂີ້ສະເຫຼດ? ໄອມີຂີ້ສະເຫຼດນຳ. ໂອ້ ຂີ້ສະເຫຼດຫຼາຍສ່ຳໃດ ຫຼືວ່າຂີ້ສະເຫຼດເປັນສີຫຍັງ? ສີເຫຼືອງໆ ສີຂຸ້ນໆແດ່. ໄອຂີ້ສະເຫຼດຫຼາຍປານໃດ? ໄດ້ວັນໜຶ່ງບ່ວງແກ້ງ ຫຼືວ່າຫຼາຍກວ່ານັ້ນ? ໄດ້ຢູ່ປະມານໜຶ່ງບ່ວງແກ້ງ. ໂດຍ ໄອລຽນຕິດບໍ່ ຫຼືວ່າໄອແກ່ຍາວຫຼາຍນາທີ? ໄອລຽນຕິດ. ໂອ້ ເວລາອ້າຍໄອ ຫ່າງກັນດົນປານໃດ ຈັກນາທີ? 1 ນາທີ ບາງທີ 30 ວິ. ໂອ້ ໂດຍ ອ້າຍເຮັດແນວໃດອາການຈຶ່ງເພີ່ມຂຶ້ນ? ອ້າຍຕາກພັດລົມ ບາງທີກໍກິນອັນນັ້ນ ຂອງເຢັນ. ໂດຍ ແລ້ວອ້າຍເຮັດຫຍັງ ອ້າຍເຮັດແນວໃດອາການຈຶ່ງຫຼຸດລົງ? ບາງທີກໍກິນນ້ຳຮ້ອນ ກິນຢາ. ໂອ້ ອ້າຍມີອາການອື່ນຮ່ວມນຳບໍ່? ບໍ່ມີ. ມີສຽງແຫບ ຫຼືວ່າປອດຫ່າງ ຫຼືວ່າເຈັບໜ້າເອິກບໍ່? ບໍ່ມີ. ມີໄຂ້ບໍ່? ໄຂ້ໜ້ອຍໜຶ່ງ. ໂອ້ ໂດຍ ຜ່ານມາອ້າຍເຄີຍເຈັບປ່ວຍຫຼືບໍ່? ເຄີຍ. ໂອ້ ຫຼືວ່າຮັກສາໂຕຢູ່ໂຮງໝໍບໍ່? ຮັກສາຢູ່ບ້ານ. ໂອ້ ໂດຍ ຜ່ານມາອ້າຍເຄີຍມີພະຍາດປະຈຳໂຕບໍ່? ວັນນະໂລກ ເບົາຫວານ ຫຼືວ່າຄວາມດັນບໍ່? ບໍ່ມີ. ໂອ້ ໂດຍ ຄອບຄົວຂອງອ້າຍເດ ມີຄົນເປັນພະຍາດນີ້ຢູ່ບໍ່? ບໍ່ມີໃຜເປັນ. ໂອ້ ອ້າຍແຕ່ງງານແລ້ວບໍ່? ຍັງໂສດ. ຜ່ານມາອ້າຍດື່ມເຫຼົ້າເບຍຢູ່ບໍ່? ປະຈຳ. ໂອ້ ອ້າຍເຄີຍສູບຢາສູບຢູ່ບໍ່? ສູບ. ໂດຍ ແລ້ວເດີອ້າຍເດີ ມີແຕ່ໃຫ້ອ້າຍພັກຜ່ອນເດີ. ຂອບໃຈ ສັງລວມແລ້ວຂໍ້ມູນໃຫ້ປະທານບັນທຶກ. ຕໍ່ໄປເຮົາຈະໄປກວດ ສີ່ທັກສະ ຄືສັງເກດ, ລູບຄຳ, ເຄາະ, ຟັງເນາະ. ຂໍອະນຸຍາດເດີອ້າຍເດີ. ຕໍ່ໄປແມ່ນເຮົາຈະມາສັງເກດເນາະ, ສັງເກດເບິ່ງເຍື່ອເມືອກຕາວ່າ ເມືອກຕາ ສັງເກດຕາວ່າມັນເປັນສີເຫຼືອງບໍ່, ແລ້ວກະສັງເກດເບິ່ງປີກດັງຂອງຄົນເຈັບເນາະ, ແລ້ວກະເບິ່ງລີ້ນຂອງຄົນເຈັບວ່າເປື້ອນຫຼືບໍ່. ຫຼັງຈາກນັ້ນຈະສັງເກດເບິ່ງວ່າເສັ້ນເລືອດຢູ່ຄໍເນາະວ່າຟູຫຼືບໍ່, ແລ້ວກະສັງເກດເບິ່ງທ້ອງຄົນເຈັບວ່າມີທ້ອງແບບເດັ່ງຫຼືບໍ່ເນາະ, ແລ້ວກະສັງເກດເບິ່ງມືຄົນເຈັບວ່າເປັນຄືໄມ້ຕີກອງບໍ່, ແລ້ວກະສຸດທ້າຍແມ່ນກວດເບິ່ງຕີນຄົນເຈັບເນາະ ວ່າມີອາການບວມບໍ່. ຕໍ່ໄປແມ່ນເຮົາຈະມາລູບຄຳເນາະ. ຂໍອະນຸຍາດໄດ້ເດີ. ເວລາທີ່ນ້ອງລູບຄຳແມ່ນໃຫ້ອ້າຍກອດເອິກແລ້ວນັບ ໜຶ່ງ ສອງ ສາມ ໄດ້ເດີ. ໜຶ່ງ ສອງ ສາມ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 . ໂອ້ ໂດຍ ຫຼັງຈາກນັ້ນແມ່ນອ້າຍຈະມາເຄາະເນາະ, ນ້ອງຈະມາເຄາະໃຫ້ອ້າຍເດີ. ໂດຍ ດຽວເດີ ຫຼັງຈາກນີ້ແມ່ນເຮົາຈະມາຟັງເນາະ. ຂໍອະນຸຍາດໄດ້ເດີ. ການຟັງແມ່ນຟັງຢູ່ເຈັດຈຸດເນາະ. ຫາຍໃຈເລິກໆ ໄດ້ເດີ. ໂດຍ ແລ້ວເດີ. ການຖ່າຍຄລິບ. ລິບຂອງນ້ອງແມ່ນຈົບພຽງສ່ຳນີ້ເນາະ. ຂໍຂອບໃຈ.